ເນາະ ຕັດພາບບັນຍາກາດຕໍ່ຈາກ EP ກ່ອນພີ່ນ້ອງເອີຍເນາະ ທີ່ກຸມໄຖໄດ້ສ່ຳນີ້ພີ່ນ້ອງເອີຍເນາະ. ປາໂທ້ ທຸລັກທຸເລພີ່ນ້ອງເອີຍເນາະ. ເໝືອນຟ້າເພິ່ນຈະເປັນໃຈໜ້ອຍໜຶ່ງເນາະ. ຫຼັງຈາກໄຖຮຽບຮ້ອຍແລ້ວ ຝົນພີ່ນ້ອງເອີຍ ມື້ກີ້ນີ້ເນາະ ຍ້ອຍລົງມາ. ປາໂທ້ ພີ່ນ້ອງເອີຍເນາະ ຈັກຊິແມ່ນເຫື່ອ ຈັກຊິແມ່ນນ້ຳຫູນ້ຳຕາ ຍ້ອຍແຍະ ບາດທີນີ້ພີ່ນ້ອງເອີຍ. ຊຸ່ມເຢັນເນາະ ມັນກະຄັກແລ້ວແບບນີ້ພີ່ນ້ອງເອີຍເນາະ. ໄຖນາແກ່ນແລ້ວບັດຝົນຮຳລົງມາແບບນີ້ເນາະ ໜຽວອຸ້ຍຕຸ້ຍບາດນີ້ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ເອົາ ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ ຕໍ່ຈາກ EP ກ່ອນ EP ນີ້ມາບາດນີ້ພີ່ນ້ອງເອີຍ ຫຼັງຈາກຫວ່ານໄຖຮຽບຮ້ອຍເນາະພີ່ນ້ອງເນາະ ກະຕຽມຫວ່ານເຂົ້າບາດນີ້ພີ່ນ້ອງເອີຍເນາະ. ເຂົ້າປູກເບິດພີ່ນ້ອງເອີຍເນາະ. ເຫັນທາງແມ່ຕຸ້ຍເພິ່ນວ່າຫວ່ານເບິດຮຽບຮ້ອຍແລ້ວ ບໍ່ມີເຂົ້າແລ້ວວ່າຊັ້ນ. ມີແຕ່ເຂົ້າໃນເລົ້າ ກະຈັກຊິແມ່ນເຂົ້າອີ່ຫຍັງແດ່ວ່າຊັ້ນ ຖອກປົນກັນແລ້ວເນາະ. ບ່າວຈັນກະຄິດບໍ່ອອກ ຊອກບໍ່ເຂົ້າພີ່ນ້ອງເອີຍ ຄິດເຫັນແຕ່ເຂົ້າໂຕນີ້ແຫຼະວ່າຊັ້ນເນາະພີ່ນ້ອງເນາະ. ເອົາ ຊິເປັນຫຼືບໍ່ເປັນກະຈັ່ງວ່າກັນບາດນີ້ພີ່ນ້ອງເອີຍ. ນີ້ເປັນເຂົ້າຂອງນ້ອງນ້ຳເນາະ ເອົາມາແຕ່ເຊໂປນພີ່ນ້ອງເອີຍ. ທາງນ້ອງນ້ຳເພິ່ນແບ່ງໃຫ້ ແລ້ວກະນ້ອງມາຍນ້ອງທາຍແບ່ງໃຫ້ຄົນລະກະສອບເນາະ. ນ້ອງນ້ຳເພິ່ນແບ່ງໃຫ້ ມາເບິ່ງພີ່ນ້ອງເອີຍ ມິດໃຫຍ່ໆເນາະ. ເຂົ້າໄຮ່ ຊິມາຫວ່ານໃສ່ເຂົ້ານາ ມັນຊິເຂົ້າທ່າຢູ່ບໍ່ເນາະພີ່ນ້ອງເອີຍ. ນີ້ເຫັນບໍ່ ມິດນີ້ບໍ່ໃຫ້ເວົ້າເລີຍ ມິດເນາະ ມິດໃຫຍ່ພີ່ນ້ອງ. ນີ້ມິດນີ້ ໂອ້ຍເນາະ ມິດເຂົ້າໄຮ່ພີ່ນ້ອງເອີຍ. ເອົາ ມາລອງເບິ່ງພີ່ນ້ອງເອີຍເນາະ ປະສົບການໃໝ່ ບ່າວຈັນກໍບໍ່ເຄີຍເຮັດຈັກເທື່ອເນາະ ເຂົ້າໄຮ່ມາຫວ່ານໃສ່ເຂົ້ານາ. ເອົາ ພີ່ນ້ອງເອີຍ ເຂົ້າທ່າຢູ່ບໍ່ເນາະບາດນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນຄືເກົ່າເດີ ມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ມາຫວ່ານເຂົ້າເນາະພີ່ນ້ອງເອີຍ. ເຮັດແບບວ່າເປັນແປງທົດລອງກໍແລ້ວກັນເນາະ. ຄລິບນີ້ພີ່ນ້ອງເອີຍ ທົດລອງຫວ່ານເຂົ້າໄຮ່ເນາະ ມິດໃຫຍ່ໆນີ້ແຫຼະພີ່ນ້ອງເອີຍ ບໍ່ໄດ້ອັນຟັດ ບໍ່ໄດ້ອັນນັ້ນຊ້ຳເດ້. ນີ້ ເພາະວ່ານ້ອງເພິ່ນ ເຫັນນ້ອງເພິ່ນຟັດໃຫ້ຮຽບຮ້ອຍແລ້ວມື້ນັ້ນນະພີ່ນ້ອງເອີຍເນາະ. ກໍເລີຍ ມັນປະກອບກັບບໍ່ມີເຂົ້າແດ່ ເຂົ້າປູກເບິດ ກໍເລີຍເອົາເຂົ້າອັນໄຮ່ຫວ່ານບາດນີ້ພີ່ນ້ອງເອີຍເນາະ. ພໍດີທາງແມ່ຕຸ້ຍເພິ່ນກໍວ່າຢາກໄດ້ແນວຄືກັນເນາະ ແບ່ງກັນນີ້ແຫຼະວ່າຊັ້ນຊະ. ນີ້ ອັນນີ້ຂອງແມ່ຕຸ້ຍ ອັນນີ້ຂອງບ່າວຈັນເນາະ. ເບິດນີ້ກໍ ຫ້ວຍ ຫຼາຍເຕີບເດ້ນີ້ພີ່ນ້ອງເອີຍເນາະ. ມັນຊິຖີ່ກັນໂພດບໍ່ຈັກອັນນີ້ ໃສ່ຖັງໜຶ່ງພໍເນາະ. ນີ້ ໂທ້ ມິດໃຫຍ່ໆງາມໆເດ້ພີ່ນ້ອງເອີຍ. ນີ້ມີທັງມິດດຳ ແລະ ມິດຂາວ ມິດລາຍເນາະ. ເຂົ້ານ້ອງນ້ຳພີ່ນ້ອງເອີຍ. ເພາະວ່າເຂົ້ານ້ອງທາຍເພິ່ນນັ້ນ ທາງພໍ່ເຖົ້າເພິ່ນເອົາໄປປູກແລ້ວ ອັນນີ້ຍັງເຫຼືອເຂົ້ານ້ອງນ້ຳເນາະ. ລອງເບິ່ງບາດນີ້ພີ່ນ້ອງເອີຍ ຊິງາມບໍ່ງາມ ຫຼືວ່າຊິລອດບໍ່ລອດ ຊິເຂົ້າທ່າຫຼືວ່າບໍ່ເຂົ້າທ່າ. ມາພີ່ນ້ອງເອີຍເນາະ ມາເບິ່ງມາຊົມນຳກັນເດີເນາະ. ເອົາ ສຳລັບ FC ຜູ້ທີ່ເບິ່ງທີ່ຊົມຢູ່ກະຄອມເມັນມາຕິໄດ້ ເຕືອນໄດ້ພີ່ນ້ອງເອີຍເນາະ. ກະຫຼາຍຄົນຢູ່ເພິ່ນທັກເຂົ້າມາທາງຄອມເມັນເນາະພີ່ນ້ອງເນາະ ວ່າບໍ່ຢາກໃຫ້ບ່າວຈັນນັ້ນຂຶ້ນໄປ ມັນໄກໂພດວ່າຊັ້ນພີ່ນ້ອງເອີຍເນາະ. ກະສະຫຼຸບເນາະ ບ່າວຈັນກະຂໍເວົ້າອີກໜ້ອຍໜຶ່ງເດີພີ່ນ້ອງເດີ. ຂຶ້ນໄປເໜືອນຳບ່າວຕຽງລອບນີ້ ບ່າວຈັນຈະບໍ່ໄດ້ໄປຄຽງຂ້າງເພິ່ນ ເພາະວ່າກາລະເວລາເນາະ ວຽກງານທາງໄຮ່ທາງນາຍັງບໍ່ແລ້ວພີ່ນ້ອງເອີຍເນາະ. ພໍດີທາງບ່າວຕຽງ ບ່າວບຸນ ບ່າວຍາວ ເພິ່ນບໍ່ໄດ້ເຮັດນາເນາະ ເພິ່ນບໍ່ໄດ້ເຮັດ ເພິ່ນເຮັດຢູ່ ແຕ່ວ່າເພິ່ນມີຜູ້ເຮັດ ພີ່ນ້ອງເອີຍເນາະ ເພິ່ນມີຜູ້ຊ່ອຍວ່າຊັ້ນຊະ ມີຜູ້ຊ່ອຍຫຼາຍ ແຕ່ທີ່ນີ້ທາງເຮົາ ພໍ່ນ້ອງ ບ່າວບຸນ ບ່າວ ນ້ອງສາວກະເຮັດນາ ແລ້ວກະບໍ່ມີຜູ້ໄປສົ່ງເຂົ້າສົ່ງນ້ຳ ທາງຕູ້ພໍ່ ແລ້ວກະທາງແມ່ນ້ອງເຊີເພິ່ນກະຍັງບໍ່ທັນແລ້ວນາກະໄດ້ ພີ່ນ້ອງເອີຍເນາະ ຊິໄປປະເພິ່ນກະຈັກຊິວ່າຈັ່ງໃດເນາະ ເພາະວ່າໄປນີ້ມັນຕ້ອງໃຊ້ເວລາຫຼັກໆ ຕ່ຳສຸດນີ້ປະມານ 10 ມື້ ຫຼືວ່າເຄິ່ງເດືອນນະ ພີ່ນ້ອງເອີຍເນາະ 14 15 ມື້ພຸ້ນແຫຼະ ເພາະວ່າເດີນທາງຊື່ໆນີ້ກະໃຊ້ເວລານີ້ເກືອບ 4-5 ມື້ແລ້ວ ທັງໄປກັບເນາະ ໄປນີ້ກໍ 2 ມື້ແລ້ວ ພີ່ນ້ອງເອີຍ ຢ່າງຮອດນະເນາະ ມາກໍ 2 ມື້ ຕີໄປ 5 ມື້ຊະ ສະເພາະເດີນທາງເນາະ ແລະ ສະເພາະເຂົ້າໝູ່ບ້ານ ຫຼືວ່າລົງຕົວຈິງ ແຈກແຖມ ເຂົ້າສຳພາດຄອບຄົວທີ່ເພິ່ນໄດ້ທຸກຍາກ ເຜົ່າຊົນເຜົ່າຕອງເດືອງ ກະ ໂອ້ຍ ຊິໃຊ້ເວລາກໍເປັນອາທິດພຸ້ນແຫຼະ ພີ່ນ້ອງເອີຍເນາະ ກະຝາກຕິດຕາມເບິ່ງຊົມທາງພວກເພິ່ນກໍແລ້ວກັນ ພີ່ນ້ອງເອີຍເນາະ ກະບໍ່ໄດ້ຮ້າຍໄດ້ຄຽດກັນເດີເນາະ ຄຸຍກັນຖືກຕ້ອງແລ້ວ ພີ່ນ້ອງເອີຍ ທາງພວກເຮົາເນາະ ກະຜູ້ໃດວ່າງກໍຂຶ້ນວ່າຊັ້ນຊະ ຜູ້ໃດບໍ່ວ່າງກໍບໍ່ໄປ ພີ່ນ້ອງເອີຍ ເພາະວ່າມັນກະເປັນງານທີ່ບໍ່ໄດ້ເລັ່ງລີບໂຕນີ້ເນາະ ແລ້ວກໍບໍ່ໄດ້ແບບວ່າເລັ່ງດ່ວນ ຍົກຕົວຢ່າງວ່າ ຖ້າວ່ານ້ຳຖ້ວມບໍ່ ໄຟນ້ຳຖ້ວມ ໄພພິບັດບໍ່ ອັນນັ້ນກະ ອັນນັ້ນມັນເປັນວຽກທີ່ວ່າເຮົາປະບໍ່ໄດ້ ອັນນັ້ນເນາະ ພີ່ນ້ອງເນາະ ໂຕນີ້ເປັນວຽກທີ່ແບບວ່າເຮົາກະຖືວ່າປະໄດ້ຢູ່ ວ່າຊັ້ນຊະ ພີ່ນ້ອງເອີຍເນາະ ກະຂໍໂທດຂໍອະໄພຫຼາຍໆ ທາງ FC ເບິດສູ່ຄູ່ສູ່ຄົນເດີ ທີ່ບໍ່ໄດ້ໄປນຳເນາະ ລອບນີ້ກໍໄດ້ ພີ່ນ້ອງເອີຍເນາະ ກະບໍ່ໄດ້ກ່ຽວກັບອັນງົບໃນການເດີນທາງດອກ ກະມັນກະຢາກກ່ຽວແດ່ແຫຼະ ພີ່ນ້ອງເນາະ ພີ່ນ້ອງເນາະ ວ່າຈັນກະບໍ່ມີ ຊ່ວງນີ້ກະຄືເຫັນນັ້ນແຫຼະ ພີ່ນ້ອງເອີຍເນາະ ເຂົ້າເນື້ອເຂົ້າໂຕກະສັບສົນວ່າຊັ້ນຊະ ພີ່ນ້ອງເອີຍເນາະ ກະກັບຊິໄປເທິງໃກ້ນີ້ແຫຼະ ຊິໄດ້ກັບມາງ່າຍແດ່ ຊິພະຍາຍາມແບບວ່າມາຢ້ຽມພໍ່ເພິ່ນອາທິດໜຶ່ງສອງເທື່ອ ພີ່ນ້ອງເອີຍເນາະ ກະຂໍໂທດຂໍອະໄພທາງບໍ່ຕຽງຫຼາຍໆເນາະ ທີ່ບໍ່ໄດ້ໄປນຳ ພີ່ນ້ອງເອີຍ ທາງລອບນີ້ ຄືຮູ້ສຶກວ່າໄປຫ້າຄົນບໍ ພີ່ນ້ອງເອີຍເນາະ ມີບ່າວຕູນ ບ່າວບຸນບ້ານປ່າ ບ່າວຍາວ ແລ້ວກະປະທານເມກ ແລ້ວກະບ່າວຕຽງ ພີ່ນ້ອງເອີຍເນາະ ຄືຊິມີຢູ່ສອງຄັນລົດເນາະ ພີ່ນ້ອງເອີຍ ຈັ່ງໃດກໍຝາກສະໜັບສະໜູນທາງນັ້ນກໍໄດ້ ພີ່ນ້ອງເອີຍເນາະ ໄປແຈກໄປຈ່າຍ ແບ່ງປັນກັນໄປ ພີ່ນ້ອງເອີຍເນາະ ທີມງານໃຫຍ່ກໍບໍ່ຈຳເປັນຕ້ອງໄປນຳກັນເນາະ ພີ່ນ້ອງເນາະ ເພາະວ່າທີມງານໃຫຍ່ເຮົາກໍແບ່ງປັນກັນ ໄປພຸ້ນເຮົາກໍຂາດພີ້ເນາະ ອັນນີ້ເຮົາແບ່ງຜູ້ນີ້ຢູ່ພີ້ ຜູ້ນັ້ນຢູ່ພຸ້ນ ກະຖ້າວຽກຈຳເປັນອີ່ຫຼີຈັ່ງໄປນຳກັນເນາະ ພີ່ນ້ອງ ເອົາ ໂອເຄເນາະ ພີ່ນ້ອງເນາະ ບໍ່ເວົ້າເຖິງເລື່ອງນີ້ແລ້ວກັນ ມາ ບາດນີ້ພີ່ນ້ອງ ຫວ່ານເຂົ້າກັນເລີຍ. ມາ ພີ່ນ້ອງເອີຍເນາະ ຢາກພາບສີມືດໆນີ້ເດີບາດນີ້ ເພາະວ່າຄ່ຳແລ້ວພີ່ນ້ອງເອີຍເນາະ ຄ່ຳມືດຕື່ນຕາ ເອົາ ໄຮ່ນາໄຮ່ນີ້ກໍໄຖກັບປະຍົງເປງເຢງແດ່ເດີພີ່ນ້ອງເດີເນາະ ກໍບໍ່ໄດ້ເນັ້ນແບບວ່າໄຖລະອຽດເນາະ ເມື່ອກ່ອນທາງແມ່ເຊີເພິ່ນວ່າຢາກດຳເອົາ ແຕ່ວ່າບໍ່ຈັນມັນແຂງພີ່ນ້ອງເອີຍເນາະ ມັນເປັນນາໃໝ່ທີ່ກຳລັງດຸດໃໝ່ນະເນາະ ດຸດໃໝ່ແຫຼະ ເຮົາຕ້ອງໃຊ້ເວລາເປັນປີພຸ້ນແຫຼະ ປີໜ້າເນາະ ປີໜ້າປີໃນພຸ້ນແຫຼະຈຶ່ງດຳເອົາພີ່ນ້ອງເອີຍ ເພາະວ່າມັນແຂງ ເຮົາຕ້ອງບົ່ມ ເຮົາຕ້ອງເອົາແກບເອົາຫຍັງມາໃສ່ກ່ອນ ເພາະວ່າມັນລົງເລິກແລ້ວ ມັນເປັນດິນແຮ່ເນາະ ມາພີ່ນ້ອງເອີຍ ເຮົາແລກແຫກໝານກັນເລີຍ ອັນນີ້ເປັນເຂົ້າໄຮ່ເດີພີ່ນ້ອງເດີ ເຂົ້າໄຮ່ເດ້ ຈັກຊິໄດ້ບໍ່ໄດ້ເດີ ກັບພີ່ນ້ອງເອີຍ ລຸ້ນເບິ່ງເນາະ ນີ້ເປັນເຂົ້າໄຮ່ ບ້ານ ຫວ່ານບໍ່ຈັນ ເມື່ອກ່ອນຫວ່ານຫ່າງເນາະ ບາດນີ້ຊິເອົາ ຊິຂະຫຍັບທີ່ລົງກ່ອນ ເພາະວ່ານີ້ບ້ານນີ້ຢາກຫ່າງໆນີ້ເນາະ ບໍ່ມີເຂົ້າ ມັນເພື່ອມົດເພື່ອໜູແຫຼະພີ່ນ້ອງເອີຍເນາະ ນີ້ ລອບນີ້ຊິເອົາທີ່ກວ່າເກົ່າເນາະ ມາ ບໍ່ເນັ້ນໄກລອບນີ້ພີ່ນ້ອງເອີຍ ເນັ້ນໄລຍະສາຍຕາມອງເຫັນເນາະ ບ້າ ພີ່ນ້ອງເອີຍ ເບິດນີ້ກໍ ຫ້ວຍ ອັນນີ້ເປັນພັນເຂົ້ານ້ອງນ້ຳເດີພີ່ນ້ອງເດີ ເນາະ ພັນເຂົ້ານ້ອງນ້ຳ ຊິອອກໃຫ້ຢູ່ບໍ່ເນາະພີ່ນ້ອງເອີຍ. ອຶບ ເປັນເຂົ້າມິດໃຫຍ່ເນາະ ເຂົ້າມິດໃຫຍ່ ໃຫຍ່ແຮງພີ່ນ້ອງເອີຍ. ນີ້ ໃຫຍ່ແຮງ ໃຫຍ່ແຮງເນາະ ມິດໂຄງໂຄງເຄງ. ເອົາ ລອງເບິ່ງ ລອງເບິ່ງ ຊິເປັນຈັ່ງໃດ ຊິອອກໝາກອອກຜົນດີບໍ່ ຫຼືວ່າຈັ່ງໃດກະຕິດຕາມເບິ່ງເນາະພີ່ນ້ອງເນາະ. ເປັນແປງທົດລອງເດີ ແປງທົດລອງ ແປງທົດລອງ. ຊິເນັ້ນແບບຖີ່ໆແດ່ ເພາະວ່າຮອບກ່ອນນະມັນບໍ່ອອກ. ໂອ້ ເຂົ້າອັນອອກເບິດນີ້ກໍຖີ່ເດ້ນີ້ພີ່ນ້ອງເອີຍເນາະ. ຮຶບ ໂອ້ ເຂົ້າມິດໃຫຍ່ຊ້ຳເນາະ. ລອງເບິ່ງພີ່ນ້ອງເອີຍ ແປງທົດລອງ. ໂອ້ ເນາະ ອັນນີ້ວ່າຈັນຫວ່ານຮອບກ່ອນນະ ມັນຢາກຫ່າງໆ ແຕ່ວ່າກໍພໍດີເນາະ. ອັນນີ້ກໍພໍດີນະ ເບິ່ງເພື່ອເພິ່ນແຕກກົກແຕກກໍ ນີ້ພີ່ນ້ອງເອີຍ. ແຕ່ວ່າງົວກິນ ນີ້ງົວເຂົ້າພີ່ນ້ອງເອີຍ ງົວຕົວເອງແດ່ ງົວຊາວບ້ານແດ່ເນາະ. ຮົ້ວ ເວລາອັດປະຕູ ອັດປະຕູບໍ່ແໜ້ນເນາະ. ນີ້ ມື້ນັ້ນບ່າວຈັນມາອັນສາມ ກໍຖືວ່າງົດງາມພີ່ນ້ອງເອີຍເນາະ ງາມ. ລອງເບິ່ງເນາະ ຊິໄດ້ກິນ ຫຼືວ່າຊິໄດ້ອັນນັ້ນ ກະຕິດຕາມເບິ່ງເດີພີ່ນ້ອງເດີເນາະ. ກະຢາກຮູ້ຄືກັນ ບ່າວຈັນກໍໄດ້. ຮຶບ ຊິເນັ້ນຖີ່ລົງໜ້ອຍໜຶ່ງ. ຮຶບ ໂອ້ ຖືກປ້າລຸງເລີຍ. ຮຶບ ໂອ້ ຢາກເອົາຖີ່ແດ່ເດີບາດນີ້ພີ່ນ້ອງເອີຍ. ມັນຊິສ່ຳກ້າໄດ້ເດ້ນີ້ເນາະ ບໍ່ຕ້ອງຫວ່ານຖີ່ເນາະ. ຫຼາຍຄົນເພິ່ນວ່າຢາກໃຫ້ບ່າວຈັນຊື້ອັນວ່າ ອັນນັ້ນພີ່ນ້ອງເອີຍ ໃຫ້ບ່າວຈັນຊື້ອັນເຄື່ອງຫວ່ານເຂົ້າ. ຍັງບໍ່ທັນໄດ້ເຖິງຂັ້ນນັ້ນເນາະພີ່ນ້ອງເນາະ. ຍັງໃຊ້ອັນມືນີ້ໄດ້ຢູ່ດອກພີ່ນ້ອງເອີຍ. ຍັງບໍ່ທັນໄດ້ ເຫັນຢູ່ຝັ່ງໄທເພິ່ນເຮັດເຄື່ອງພົ່ນເຂົ້ານະຄັກເດ້ພີ່ນ້ອງເນາະ ທົນແຮງໄດ້ຫຼາຍ ຊ່ອຍແຮງໄດ້ຫຼາຍ. ຊິອອກຢູ່ເນາະ ຊິອອກໃຫ້ຢູ່ບໍ່ພີ່ນ້ອງເອີຍ. ເຂົ້າໄຮ່ ລອງເຂົ້າໄຮ່ຫວ່ານໃສ່ເຂົ້ານາ ບ້າ ພີ່ນ້ອງເອີຍເນາະ ເຂົ້າທ່າຢູ່. ກໍຖືວ່າເໝາະຢູ່ມື້ນີ້ ໄຖແລ້ວ ໄຖແລ້ວປຸບ ອັນວ່າຝົນຕົກປັບໂລດພີ່ນ້ອງເອີຍເນາະ. ມິດໃຫຍ່ເນາະ ດຽວເຫັນໂຄລູໂຄໂລຢູ່ພີ່ນ້ອງເອີຍ. ເອົາ ເອົາ ເນັ້ນໃຫ້ຖີ່ໆແດ່ ຢ້ານເພິ່ນບໍ່ອອກເດ້. ໂອ້ ພີ່ນ້ອງເອີຍ ເຂົ້າສອງຄຸບໍ່ພໍເນາະ. ໂອ້ຍ ມັນຫຼາຍດີເດ້ນີ້ບາດນີ້ພີ່ນ້ອງ. ເອົ້າ ອອກບໍ່ອອກກໍບໍ່ຈັກພີ່ນ້ອງເອີຍ. ຜຶກລົງແລ້ວພໍເນາະ. ມັນຊິບໍ່ແມ່ນຊ່ຳກ້າພຸ້ນບໍນີ້ພີ່ນ້ອງເນາະ. ຕິດຕາມເບິ່ງ ຕິດຕາມເບິ່ງ. ພໍດີໜຽວຕິດຕີນລົດບາດນີ້ພີ່ນ້ອງເອີຍເນາະ. ເພາະວ່າໄຖເມື່ອກີ້ນີ້ຍັງແຫ້ງກຸນໆຢູ່. ຫວ່ານເຂົ້າກ່ອນກໍບໍ່ໄດ້ເນາະ ຈັ່ງຕົກກໍໄດ້. ນີ້ພໍດີຕິດຕີນລົດແລ້ວບາດນີ້. ຮຶບ. ໂອ້ ຖັງໜ້ອຍໜຶ່ງບໍ່ພໍ. ອອກທົ່ວກັນເບິດຢູ່ບໍ່ເນາະ? ເອົາ ດຽວຈັ່ງມາດຳອີກພີ່ນ້ອງເອີຍເນາະ. ເອົາ ຂໍມຸກຂອບໃຈທາງນ້ອງນ້ຳເດີພີ່ນ້ອງເອີຍເນາະ ທີ່ເພິ່ນເອົາພັນເຂົ້າໃຫ້ເນາະ. ເພິ່ນກໍວ່າຢາກເອົາໃຫ້ມາກິນນັ້ນແຫຼະເນາະ ແຕ່ວ່າຢາກໄດ້ແນວເພິ່ນເນາະ ມິດໃຫຍ່ງາມ ກໍເລີຍຊິປູກພັນເອົາວ່າຊັ້ນຊະພີ່ນ້ອງເອີຍເນາະ. ກະຕິດຕາມເບິ່ງຊົມນຳກັນເນາະ. ໂທ້ ພີ່ນ້ອງເອີຍ ຫວ່ານຮຽບຮ້ອຍແລ້ວກໍເຮົາຊິເອົາຄາດ ມາຄາດແລ້ວກໍມາກົບໄວ້ພີ່ນ້ອງເອີຍ ເພາະວ່າຢ້ານນົກເນາະ ນົກກິນ ມັນຊິເຮັດໃຫ້ບໍ່ອອກ. ໂທ້ ເມື່ອຍເດີພີ່ນ້ອງເດີເນາະ ເຮັດໄຮ່ເຮັດນານີ້ເມື່ອຍ ຍອມຮັບເລີຍ. ຖ້າຜູ້ໃດມີວຽກງານທີ່ດີ ມີເງິນເດືອນທີ່ສູງໆເນາະ ບໍ່ຕ້ອງເຮັດ ແນະນຳເລີຍພີ່ນ້ອງເອີຍເນາະ ນາ ຊື້ເອົາ. ຖ້າຜູ້ໃດແບບວ່າມີໄຮ່ມີນາ ມີໄຮ່ມີນາ ມີທີ່ດິນ ອັນນີ້ກະແນະນຳບໍ່ໃຫ້ຂາຍເນາະ. ຈົ່ງເຮັດຊະພີ່ນ້ອງເອີຍເນາະ. ມັນກະມີຄວາມສຸກເດ້ ເວລາມັນອອກມາ ເຫັນເຂົ້າງາມເຕັມທົ່ງນາຊີ້ພີ່ນ້ອງເອີຍເນາະ ມັນກະຊື່ນໃຈເນາະ. ກະຢ່າງໜ້ອຍເຮົາກໍມີເຂົ້າພີ່ນ້ອງເອີຍເນາະ. ໃຫ້ຄິດຊະແບບນັ້ນ ເຮົາບໍ່ມີເງິນເດືອນ ເຮົາບໍ່ມີງານເຮັດ ໃຫ້ຄິດຊະວ່າເຮົາມີເຂົ້າກິນເນາະ ມີເຂົ້າກິນ ແລ້ວກະສ່ວນອາຫານ ສ່ວນກັບແກ້ມເນາະ ອັນນັ້ນມັນກະຊິເປັນຂາຍເຂົ້າ ຫຼືວ່າຫາຫຍັງກໍໄດ້ທີ່ມັນຢູ່ໃນໄຮ່ນາກໍມີຄືກັນພີ່ນ້ອງເອີຍເນາະ ປູປາ ຫອຍເນາະ. ກະແລ້ວເຂົ້າພີ່ນ້ອງເອີຍ ບ່າວຈັນຄິດວ່າຊິເອົາແປງນາຂອງບ່າວຈັນນີ້ເປັນໂຄກໜອງນາເນາະ ວ່າຊິເຮັດເປັນແບບຄ້າຍໆ ແບບຄືຂອງພໍ່ບ່າວບຸນສາລະວັນພີ່ນ້ອງເອີຍເນາະ. ຊິມີທຶນນະ ຖ້າມີທຶນເນາະ ຫາເງິນອີກກ່ອນ. ເຫັນຖາມລາວຄ່າວໆມາ 100,000 ບາດແລ້ວວ່າພີ່ນ້ອງເອີຍ ເຈາະນ້ຳເນາະ ຫຼັກໆແລ້ວນ້ຳເດີເນາະ ມີນ້ຳ ມີກອກນ້ຳ ມີໄດນ້ຳ ສູບນ້ຳຂຶ້ນມາ ສາມາດປູກເຂົ້າໄດ້ຕະຫຼອດປີເນາະ ລ້ຽງປາລ້ຽງປູກໍໄດ້ພີ່ນ້ອງເອີຍ. ເອົ້າ ບ່າວຈັນວ່າຢາກເຮັດແບບນັ້ນລອງເບິ່ງເນາະ ກະຕິດຕາມເບິ່ງຊົມພີ່ນ້ອງເອີຍ ຊິເປັນຈັ່ງໃດກະເລື່ອງຂອງອະນາຄົດເນາະ ຕອນນັ້ນເນາະ ແຕ່ວ່າເຮົາຄິດໄວ້ ວາງແຜນໄວ້ວ່າຊັ້ນຊະ. ເອົ້າ ໂອເຄ ຄລິບນີ້ເຈີກັນໃໝ່ອີກແລ້ວກັນ ຄລິບໜ້າພໍ້ກັນເນາະ. ຄລິບນີ້ໄປແລ້ວພີ່ນ້ອງ ຫວ່ານເຂົ້ານ້ອງນ້ຳເພິ່ນເນາະ ລຸ້ນກັນ ຊິອອກຫຼືບໍ່ອອກ ດຽວຊິມາອັບເດດໃຫ້ພີ່ນ້ອງເບິ່ງອີກມື້ໜ້າແລ້ວກັນພີ່ນ້ອງເນາະ. ສະບາຍດີ ມື້ນີ້ໄປແລ້ວພີ່ນ້ອງ ເບິດສູ່ຄູ່ສູ່ຄົນ. ເຈີກັນໃໝ່ເດີເນາະ ສະບາຍດີ. ເອົາ ໄປເອົາອັນລົດໄຖມາຄາດປະກົບໄວ້ກ່ອນ ບາດນີ້ພີ່ນ້ອງເອີຍເນາະ. ໂທ້ ຮ້ອນ.